ເລີ່ມຫຼາຍແລ້ວ ງານບຸນຊ່ວງເຮືອທ່າວັດຈັນ. ກັບສູ່ໂໝດເຂົ້າຫຼາມປີ້ງໄກ່ຢ່າງເປັນທາງການ ສຳລັບຊາວຄ້າຂາຍໃນງານບຸນຊ່ວງເຮືອອອກພັນສາ ປະວາລະນາທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ບັນດາຊາວຄ້າຂາຍໄດ້ພາກັນເຂົ້າຈັບຈອງສະຖານທີ່ຫ້າງຮ້ານຕ່າງໆຢ່າງຄຶກຄື້ນ. ບັນດາບໍລິສັດຫ້າງຮ້ານກໍເຂົ້າຕົກແຕ່ງໜ້າຮ້ານຢ່າງເປັນຂະບວນ. ທີມຂ່າວເສດຖະກິດການຄ້າໄດ້ລົງສຳຫຼວດ ແລະ ສຳພາດຊາວຄ້າຂາຍໃນຕອນບ່າຍ ວັນທີ 1 ຕຸລາ 2025 ໃຫ້ຮູ້ໂດຍລວມວ່າ ຊາວຄ້າຂາຍໃນຂອບເຂດທົ່ວປະເທດ ຕ່າງກໍເຂົ້າຈັບຈອງພື້ນທີ່ຄ້າຂາຍຢ່າງຄັບຄາໜາແໜ້ນ ນຳບັນດາບໍລິສັດຜູ້ສຳປະທານສະຖານທີ່ ເຊິ່ງມີຫຼາຍພາກສ່ວນເຂົ້າສຳປະທານໃນແຕ່ລະເຂດ, ແຕ່ລະໂຊນຂອງການຈັດງານ. ທ່ານນາງ ຂັນທອງ ໄຊຍະວົງ ຜູ້ຈັດສັນສະຖານທີ່ຂາຍເຄື່ອງໃນງານບຸນອອກພັນສາ ຊ່ວງເຮືອທ່າວັດຈັນ ກ່າວວ່າ ຕົນເອງເປັນອີກໜຶ່ງໃນຜູ້ສຳປະທານຈັດສັນພື້ນທີ່ຂາຍເຄື່ອງໃນງານບຸນ, ເຊິ່ງເຂດທີ່ຕົນຢູ່ບໍລິເວນຮອບໃນ ເຊິ່ງຈັດສັນໄວ້ສຳລັບຊາວຄ້າຂາຍຈຳນວນ 60 ລັອກ ຂະໜາດ 4 ຄູນ 6 ແມັດ ໃນລາຄາ 11 ລ້ານກີບຕໍ່ລັອກ. ທ່ານນາງ ຂັນທອງ ໄຊຍະວົງ ຍັງໃຫ້ຮູ້ອີກວ່າ ປີນີ້ຂາຍໃນລາຄາດຽວກັນກັບປີ 2024. ປັດຈຸບັນມີຊາວຄ້າຂາຍມາຈັບຈອງແລ້ວ 16 ລັອກ, ເຊິ່ງເຫັນວ່າຍັງໜ້ອຍຫຼາຍ ຖ້າທຽບໃສ່ຫຼາຍປີຜ່ານມາ. ອາດຈະເປັນຍ້ອນສະພາບເສດຖະກິດ, ສະພາບອາກາດ ທີ່ເຮັດໃຫ້ຍອດຈອງບໍ່ຫຼາຍຄືປີຜ່ານມາ. ພ້ອມຍັງຝາກເຖິງຊາວຄ້າຂາຍທີ່ສົນໃຈຢາກມາຂາຍເຄື່ອງ ສາມາດມາພົວພັນໄດ້ທີ່ຢູ່ເດີ່ນກາງຂອງສວນສາທາລະນະ ຢູ່ຕໍ່ໜ້າຮ້ານກະແລັມບ້ານໆ. ໃຫ້ຮູ້ຕື່ມອີກວ່າ ສຳລັບລາຄາຂາຍລັອກໃນງານບຸນຊ່ວງເຮືອທ່າວັດຈັນ ແມ່ນມີຄວາມແຕກຕ່າງກັນໃນບາງເຂດບາງຈຸດ, ໂດຍສະເພາະແມ່ນຢູ່ໃນເຂດໜ້າທາງ ແມ່ນຈະມີລາຄາສູງຂຶ້ນອີງຕາມທຳເລ, ເຊິ່ງສ່ວນຫຼາຍແມ່ນບໍລິສັດຫ້າງຮ້ານຂະໜາດໃຫຍ່ ຈະເປັນຜູ້ຈັບຈອງຂາຍສິນຄ້າ. ນາງ ແອນນາ ແມ່ຄ້າຂາຍເຂົ້າຫຼາມ, ຂາຍປີ້ງໄກ່ ໄດ້ໃຫ້ສຳພາດວ່າ ຕົນເອງຫາກໍໄດ້ເຂົ້າມາຈັບຈອງຂາຍເຄື່ອງເປັນມື້ທຳອິດ ຢູ່ຈຸດທາງໂຄ້ງ ບໍລິເວນໂຮງແຮມອຳມະລິນ, ເຊິ່ງລາຄາເຊົ່າຕໍ່ລັອກຍັງບໍ່ທັນຮູ້ລະອຽດ, ພຽງແຕ່ມາຈັບຈອງພື້ນທີ່ໄວ້ ແລ້ວຈະໄປພົວພັນກັບຄະນະກຳມະການຈັດສັນສະຖານທີ່ພາຍຫຼັງ. ເຊິ່ງຕົນເອງໄດ້ມາຈັບຈອງຂາຍເຂົ້າຫຼາມ ແລະ ປີ້ງໄກ່ທຸກປີ. ສຳລັບລາຄາເຊົ່າສະຖານທີ່ປີກາຍ ຂະໜາດ 2 ຄູນ 2 ແມັດ ແມ່ນ 7 ລ້ານກີບ. ສຳລັບລາຄາເຂົ້າຫຼາມແມ່ນເລີ່ມຕົ້ນບັ້ງລະ 20 ເຖິງ 30 ພັນກີບ ແລ້ວແຕ່ຂະໜາດ, ເຊິ່ງເປັນເຂົ້າຫຼາມເຮັດເອງກັບມື ມື້ຕໍ່ມື້. ຫວັງວ່າຈະຖືກໃຈຄົນຊື້, ກໍຄືຜູ້ທີ່ຈະມາຮ່ວມຫຼິ້ນງານບຸນແລ້ວຊື້ເຂົ້າຫຼາມປີ້ງໄກ່ກັບເມືອບ້ານເມືອເຮືອນ. ສຳລັບລາຄາບໍລິການຝາກລົດຈັກ, ລົດໃຫຍ່ໃນປີນີ້, ຄະນະກຳມະການຈັດງານຍັງບໍ່ທັນມີແຈ້ງການອອກມາເທື່ອ. ສ່ວນລາຄາຄ່າບໍລິການຝາກລົດປະຈຳປີ 2024 ໄດ້ກຳນົດຄ່າບໍລິການຝາກລົດຕໍ່ຄັນຕໍ່ຄັ້ງດັ່ງນີ້: ລົດໃຫຍ່ 30 ພັນກີບ, ລົດຕຸກໆ 20 ພັນກີບ, ລົດຈັກ 15 ພັນກີບ ແລະ ລົດຖີບ 5 ພັນກີບ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.